ກໍມາຫຸງໃຫ້ນຸ່ງສິ້ນເຮີນີ້ ອັນຕະເບີດ ອັນຕະເບີດກັດ ມະມັນມີຈັບນະ ເຂົາເຈົ້າຈະເອົາສິ້ນມານຸ່ງ. ໂອ້ ເຮັດແນວເລີ ຕ້ານເພິ່ນເລີ ຕາຢາງ ຕາຢາງ ສານກະຢັງເນາະ. ເຈົ້າເອີ້ນຫຍັງນີ້? ກະໂຊ ກະໂຊ. ເຈົ້າຕາຈານບໍ່? ຄືບໍ່ມີແທ້ ແມ່ເຈົ້າ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມຮັບຊົມເດີ. ກະຍິນດີຕ້ອນຮັບທຸກຄົນເຂົ້າສູ່ໝູ່ບ້ານຊົນນະບົດອີກມື້ໜຶ່ງນະ. ຕອນນີ້ບ່າວສີຫອມມາຮອດບ້ານລະເຕືອງຄືກັນ. ອັນນີ້ເຂົາເອີ້ນບ້ານເຕືອງສອງ ພາສາພື້ນບ້ານ ພາສາທ້ອງຖິ່ນເຂົານີ້ເຂົາເອີ້ນວ່າ ວິນແກຣງ ທຸກຄົນນະ ວິນແກຣງ ເປັນບ້ານຂອງຊົນເຜົ່າບຣູ ເຊື່ອຖືຜີໄດ໋. ມີວັດວາອາຮາມເດີ ແຖວນີ້ເດີ ມີຄູບານະ ມີແຕ່ເຂົາເຈົ້າເຊື່ອຖືບັນພະບຸລຸດຂອງເຂົາເຈົ້າເອງ ແລະ ຢູ່ເຮືອນໃຜເຮືອນມັນ ແລ້ວກໍມີການຈ້ຳຜີ. ອັນນີ້ຄືຄວາມເຊື່ອຖືຂອງເຂົານະ. ກ່ອນຊິ ເວລາເຈັບເປັນອຸ່ນໆມາ ຊິໄປໂຮງໝໍ ກະເຂົາເຈົ້າຕ້ອງໄດ້ເຮັດຮີດຄອງປະເພນີຢູ່ເຮືອນແລ້ວກ່ອນ ເຂົາເຈົ້າຈຶ່ງຈະໄປໂຮງໝໍ. ອັນນີ້ຄືຄວາມເຊື່ອຖືຂອງພີ່ນ້ອງຊົນເຜົ່າບຣູເຮົາ ເຊື່ອຖືກັນມາຕັ້ງແຕ່ສະໄໝປູ່ຍ່າຕາຍາຍເຮົາແລ້ວນະ. ກາງບ້ານງາມເນາະ ມີຫຍ້າຈັກເຊັ່ນເລີຍ ຕະເບີນໄດ້ບັດບາຍໝົດແລ້ວເລີຍ. ໄດ ອັນນີ້ຄືກິດຈະກຳຫຼັກໆຂອງຊາວບ້ານໃນຍາມເຊົ້ານີ້. ນີ້ ເອີ້ນວ່າຕະປັນ ມີສະຢູ່ສອງໂດງ. ຍາມເຊົ້າເຂົາເຈົ້າກໍຕາມນີ້ແຫຼະ ຜູ້ ດ້ານນັ້ນກໍຈະເປັນຟືນ ເຄາະເປັດເຄາະໄກ່ຢູ່ແຖວນີ້ແຫຼະ. ເຂົາເຈົ້າຖອນໂຮມຟືນມາ ຟືນຈາກການເຮັດໄຮ່ນະ ທີ່ເອົາໄປເຮັດໂຮໄຮ່. ຫຼັງຈາກຮູດເຂົ້າແລ້ວ ເອົາຟືນມາ ຕັດເອົາໄມ້ມາເຮັດຟືນ ດັງໃນຍາມແຕ່ງຢູ່ຄົວກິນ ຫຼື ດັງຟິງໃນຍາມໜ້າໜາວ. ອັນນີ້ຈະເປັນໂຊນຜັກເພິ່ນ ເຫັນບໍ່? ຈະມີຜັກ ຜັກຫອມເປ. ໂອ້ໂທ້ ເຈົ້າເອີຍ ບັດເນາະ ຮະ ບັດໂຕຫຍັງເດາະນີ້? ບັດງໍ. ເຮັດກິນຫຍັງນີ້? ກິນດອນ ລະແວອາດອນ. ແກງບອນ. ຜັກງາມເນາະ. ດອນ. ເຈົ້າບໍ່ນີ້? ເຈົ້າບໍ່? ໂອ້ ເຈົ້າຄືຫຼານ. ເພິ່ນຊິເຮັດແກງບອນ ບອນຈາກທຳມະຊາດເຮົານີ້ແຫຼະ ມາແລ້ວເຂົາເຈົ້າຈະຕົ້ມ ເຂົາເຈົ້າຈະຄ່ຽວເອົາຈົນມັນເປື່ອຍໄປໄດ້ ແລ້ວກໍເອົາຜັກນີ້ໄປປະສົມໃສ່ ຈະເຮັດໃຫ້ລົດຊາດນີ້ມັນຫອມ. ອໍ ກໍມາຫຸງໃຫ້ນຸ່ງສິ້ນເຮີນີ້ ອັນຕະເບີດ ອັນຕະເບີດກັດ ມະມັນມີຈັບນະ ເຂົາເຈົ້າຈະເອົາສິ້ນມານຸ່ງ ຫຼືເອົາເກືອບ ເອົາກາບຫອຍມາອ້ອມເອົາ. ໄດ້ ອັນນີ້ຄືຄວາມເຊື່ອຂອງພູມປັນຍາຊາວບ້ານເຮົານີ້. ໂອ້ ນຸ່ງສິ້ນເຮີປັບກໍເປັນມະເອົາເດ້ ຈັບແລ້ວມະໜຶ່ງ. ອໍ ອັນກະເດາະດາກລໍໜຶ່ງຕັງໃນ ສະກັດເສັ້ນ ນຸ່ງສິ້ນ ຫຼາຍເນາະ ຜັກເຈົ້າເນາະ ອັນນີ້ ຂີງກໍຫຼາຍ. ຕາຈ້າແລ້ວບັດນີ້ ອໍ ຕາຈ້າຕຣຶບ ເອົາໄວ້ເນາະ ເອົາໄວ້ເຮັດກິນຕອນເຊົ້າ. ພຸ້ນທຸກຄົນ ຂີງລາວຫຼາຍໆ. ໂອ້ ສະອອນຜັກເຈົ້ານີ້ຫຼາຍອີ່ຫຼີ. ຜັກຫອມເປ ບັດງໍ ພາສາບຣູເອີ້ນບັດງໍ. ງໍ ບັດງໍ. ອັນກະໄອ້ລາມງໍດົງໄອ້ຕັ້ງແຕ່ເບິ່ງແຕ່ ປະ ອໍ ແປະນີ້ແມ່ນພໍ່ ແປະລະຄືພໍ່ໄດ໋ ແປະໄດ໋. ເຈົ້າເຮັດກິນເນາະ. ອໍ ກະມູນບຣູ ປີແນວ ປີແນວ. ຈັກຄົນແລ້ວໄກ່? ສອງ ລູກສອງແລ້ວ. ເຂົາຄືວ່າຜູ້ສາວ ລາວມີລູກສອງແລ້ວ. ປີນາວນີ້ແມ່ນມີຄອບຄົວແລ້ວ ເຂົາວ່າປີນາວນີ້ແມ່ນແມ່ຂອງລູກ. ໂອ້ ອັນນີ້ບັກ 200 ປອນມາຈາກອັນນີ້. ເອົ້າ ຖ້າເວົ້າມີຖືກກໍຂໍໂທດຂໍອະໄພນຳຫຼາຍໆທຸກຄົນ. ຂົາເຈົ້າເອົາມາປະດັບໜ້າບ້ານເຂົາເຈົ້າ ລູກໂບມ. ອັນນີ້ເປັນຂອງເສດເຫຼືອຈາກສົງຄາມທັງນັ້ນເລີຍ. ແຕ່ເກົ່າ ໂຕນີ້ມັນຈະເປັນສີເຫຼືອງ ໂຕນີ້ຈະເປັນສີຂຽວ. ອັນນີ້ມັນຢູ່ຫຼາຍຟ້າຫຼາຍປີແລ້ວ ສີມັນອອກໝົດແລ້ວທຸກຄົນ. ມີມືເລີຍເດີ ໂຕນີ້ມີຜົນກະທົບ ມີອັນຕະລາຍແລ້ວນີ້ ມັນຍັງເຫຼືອແຕ່ເຫຼັກມັນ ເຫຼືອແຕ່ຮ່າງມັນຊື່. ມືກັບແກັບມັນເຂົາເຈົ້າເອົາອອກໝົດແລ້ວ. ມັນຍັງກະໂຕຕະຮອກນະເຕ້ວ ຮະ ເຮແລ້ວ ອັນກິນນະ ອັນກິນເຮແລ້ວ. ໂອ້ ເອົານ້ອງພ້ອມກິນເຂົ້າພ້ອມ ຈາໂດຍເລີຍ ບັນແຊມເລີຍ. ອໍ ປ້ອນເຂົ້ານ້ອງນຳ ອາຫານປາ. ຜູ້ນ້ອງລະກິນປາ ຜູ້ເອື້ອຍລະຈ້ຳແຈ່ວ ໄດ໋. ຍາມນີ້ຍາມໜ້າໜາວທຸກຄົນ ຈັ່ງຊີ້ແຫຼະ ຜູ້ເອື້ອຍຢູ່ເຮືອນນີ້ຕ້ອງໄດ້ເອົານ້ອງຄືພໍ່ຄືແມ່ນະ. ເວລາເຮົາໄປໝູ່ບ້ານຊົນນະບົດ ເຮົາຈະສັງເກດເຫັນ. ສະນັ້ນ ອາຈໍຈ້າແລ້ວມູນເອີຍ. ໂອ້ຍ ອໍລືໄມຫຳ ໄມແຕ້ມແຍະໃນ ອໍລື ງາມ ງາມເລີຍ ອໍ. ເປັນໝູ່ບ້ານທີ່ສະອາດງາມ. ອັນນັ້ນກໍແມ່ນເຮືອນຄືກັນໄດ໋ທຸກຄົນ. ລົງໄປລຸ່ມນີ້ຈະມີທ່ານ້ຳ ທ່າເຂົາເຈົ້າອາບນ້ຳ. ໂຕນັ້ນຈະເປັນສວນຜັກ ສວນຜັກກາດ ສວນຜັກໂບ້ຂອງເຂົາເຈົ້າ. ພຸ້ນ ຊາວບ້ານຈະລົງອາບນ້ຳຢູ່ພຸ້ນລະ ຍາມແລງ ຍາມເຊົ້າຄືກັນ. ນີ້ ຕຳເຂົ້າຢູ່ນີ້ ຕຳນີ້ແຫຼະ. ອັນນີ້ຈະເປັນເຮືອນ ຜົວໃໝ່ເມຍໃໝ່ ສ້າງຄອບຄົວໃໝ່ ມາປຸກເຮືອນຢູ່ພີ້ນະ ຢູ່ພີ້. ໂອ້ ເຂົາເຈົ້າຈະອາບນ້ຳຢູ່ພຸ້ນລະຍາມແລງ. ອັນນີ້ຈະເປັນໂຊມຖ່າຍ ວິດຖ່າຍຂອງເຂົາເຈົ້າ. ກໍດີກວ່າມີເດ້ ດີກວ່າແລ່ນເຂົ້າປ່າໃນຍາມໜ້າຝົນ. ຝົນຕົກມາແລ່ນເຂົ້າປ່າ ຖືວ່າລຳບາກ. ສ່ວນຫຼາຍນີ້ບ້ານເຮືອນເຂົາເຈົ້າແຖວນີ້ນີ້ ຈະເປັນເຮືອນທີ່ວ່າແອ້ມດ້ວຍຟາມໄມ້ເຮທຸກຄົນນີ້ນະ. ເວະຫຼັກໆສ່ວນຫຼາຍກໍຄືທຸກຄົນເຫັນນະ ຜູ້ຍິງນີ້ເອົາເປ້ຟືນມາແລ້ວ ອອງຟືນມາແລ້ວນະ. ເພາະສະນັ້ນແມ່ຍິງຊົນເຜົ່ານີ້ຄ່ອນຂ້າງອອກແຮງງານ ແລ້ວກໍເຮັດເວະຫຼາຍກວ່າຜູ້ຊາຍທຸກຄົນເລີຍ. ນັ້ນເດ້ ຈູແຕ່ສະໄລເລີຍ. ອໍ ມາແຕ່ໄຮ່ລະອອງມາເລີຍ. ປະລະດົງເມື່ອຍລຳໄນ. ພຸ້ນໃດ ແຖວນີ້ເຂົາເຈົ້າເບິ່ງສື່ອອນລາຍນີ້ ຜ່ານຈານດາວທຽມທຸກຄົນນະ ເບິ່ງທີວີ ເບິ່ງ ຄືບ້ານເຮົາແຕ່ເກົ່າຫັ້ນແຫຼະ. ແຕ່ວ່າບ້ານຂ້ອຍດຽວນີ້ນີ້ ຈະຫັນປ່ຽນມາເປັນເບິ່ງສື່ອອນລາຍຜ່ານແອນດຣອຍແລະ ຜ່ານໂທລະສັບມືຖືເຮົາເອງ. ໂອ້ ບ້ານເຮືອນກໍຕັ້ງຢາຍໄປຕາມແຄມທາງເລີຍທຸກຄົນ. ອັນນີ້ຄືວິຖີຊີວິດຍາມແລງໆ ເອົາມາຝາກພໍ່ແມ່ພີ່ນ້ອງເຮົາໄດ້ເບິ່ງນຳກັນ. ຢູ່ຫັ້ນບ່ອນຕຳເຂົ້າເດີ ກະເປິງ ຍາມເຊົ້າຕຳຫັ້ນນະ ແມ່ຍິງຕຶ້ມໆ ບໍ່ຄ່ອຍເຫັນຜູ້ຊາຍຕຳດອກແຖວນີ້ນະ. ຜູ້ຊາຍນີ້ນ້ອຍຄົນທີ່ຈະຕຳເຂົ້າຊ່ອຍເມ. ເອີ ຈັກຫວາຍແລ້ວນີ້ ແຈກຣາຍ ແຈກຣາຍ. ໂອ້ ເຮັດແນວເລີ ຕ້ານເພິ່ນເລີ ຕາຢາກ ຕາຢາງ ສານກະຍັງເນາະ ສານກະຍັງ. ຢູ່ເຮືອນລ້ຽງຫຼານນຳ ລະສານກະຍັງນຳ. ເອົານັ້ນບໍ່ ສານໄມ້ໂຕນັ້ນບໍ່ ອາເລຍບໍ່? ອໍ ເອົາອາເລຍມາເຮັດ ມາສານກະຍັງ. ອັນນີ້ເປັນຫຍິບປະມັນ ຈູນກົ້ນມັນ. ຝີໄມ້ລາຍມື ຝີມືການຈັກສານຫັດຖະກຳຂອງບັນດາຊົນເຜົ່າ. ສານກະດົງຝັດ ກະດົງເຄິງ ສານຄ້ອງ ສານກະບຸງກະຕ່າ ຄານ ສານອາໂລມ ສານກະຍັງ. ອຸປະກອນໃຊ້ໃນຄົວເຮືອນ ມັນຄືສິ່ງທີ່ຈຳເປັນ. ເຈົ້າ ເອົາຫຼານນຳ ນະ. ໂອ້ ຢູ່ແຄມປ່າພຸ້ນກໍມີສອງສາມຫຼັງ ຫຼັງຄາເຮືອນເດ້. ພາທຸກຄົນທ່ຽວຊົມໝູ່ບ້ານໃນຍາມແລງໆກ່ອນ. ເປັນໝູ່ບ້ານທີ່ສຽບ ແລ້ວກໍງຽບສະຫງົບດີເດີທຸກຄົນເດີ. ຂ້ອຍມາປີກ່ອນໆແຫຼະ ແຖວນີ້ມີຫ້ອງນ້ຳທັງນັ້ນເລີຍແຖວນີ້. ເວລາເຂົາເຈົ້າປວດຖ່າຍນີ້ກໍຕ້ອງໄດ້ແລ່ນເຂົ້າປ່າ ຖືເສມມາປ່າ. ຖ້າວ່າຖືເສມໄປຕະຫຼອດນີ້ກໍມີຄວາມສ່ຽງໃນການເກີດຖືກລະເບີດບໍ່ທັນແຕກໄດ້ ເພາະວ່າລະເບີດຢູ່ບົນໜ້າດິນມັນຍັງມີຫຼາຍນະ. ສະນັ້ນຕົກມາປີນີ້ ແຕ່ລະຄົນກໍມີໂສມຖ່າຍແລ້ວພຸ້ນ ມີຫ້ອງນ້ຳເຮືອນໃຜເຮືອນມັນ ລະກໍສະດວກສະບາຍນະ. ອັນນີ້ຈະເປັນຄອກໄກ່ນີ້ ເຮືອນຫຼັງນີ້ມ້າງໄປແລ້ວເປັນຄອກແບ້ ແລ້ວກໍມີຫຼັງນີ້ເກີດຂຶ້ນມານະ. ນີ້ຈະເປັນເຮືອນລູກເຮືອນເຕົ້າ ເຮືອນລູກເພີກັບລູກຊາຍມາຢູ່ນີ້. ໂອ້ ເຂົາເຈົ້າກຳລັງພັດທະນາຄອບຄົວຂຶ້ນໄປເລື້ອຍໆ. ຈາກເມື່ອກ່ອນມີເຮືອນຫຼັງນ້ອຍໆ ຕອນນີ້ກະມີເຮືອນແປ້ນລະ ສະສົມໄມ້ ສະສົມທຶນຮອນເພື່ອຊິໄດ້ເຮືອນທຸກຄົນ ຜ່ານຫຼາຍຟ້າຫຼາຍປີນະ. ກໍພັດທະນາໄປຕາມຍຸກຕາມສະໄໝມັນ ຕາມການເວລາ. ມີຫ້ອງນ້ຳໃຊ້ແລ້ວ. ໂອ້ ເພື່ອຊິໄດ້ເຮືອນນີ້ ກຽມໄມ້ພໍແຮງເນາະ ຫຼາຍປີ. ຈັກປີຈັ່ງໄດ້ຄົບນີ້ ກຽມໄມ້ນີ້? ປີກາຍນີ້. ກຽມປີກາຍນີ້ເນາະ. ສະແດງວ່າປີນີ້ໄດ້ປຸກ ກໍຖືວ່າໄວສົມຄວນ. ຖ້າວ່າເຮົາມີເງິນນີ້ກໍຕ້ອງໄດ້ກຽມຫຼາຍປີ. ອັນນີ້ກໍມີຄົນຢູ່ນີ້ ອັນນີ້ກໍເຮືອນລູກສາວ ເຮືອນລູກໃພ້ກັບລູກຊາຍ ລູກສາວ. ອໍ ລູກສາວ ລູກຊາຍຢູ່ນີ້ ລູກຊາຍກັບລູກໃພ້. ໂອ້ ສະແດງວ່າສ້າງຄອບຄົວໃໝ່ແລ້ວ ລົງມາຢູ່ພີ້ກ່ອນ. ໄດ້ ເຮືອນ ເວລາເຂົາເຈົ້າແຕ່ງງານໄປປຶບນະ ເຂົາເຈົ້າຈະເຮັດເຮືອນຫໍໄວ້ຮອງຮັບກ່ອນຈະແຕ່ງງານນະ. ອັນນີ້ຄືຄວາມເຊື່ອຂອງຊົນເຜົ່າບຣູ ຢູ່ພີ້ຈະເປັນເຮືອນພໍ່ເຮືອນແມ່ຢູ່ພີ້ ກ່ອນຈະແຕ່ງງານສ້າງໄວ້ກ່ອນ. ຫຼັງຈາກແຕ່ງງານແລ້ວປຶບ ເຂົາເຈົ້າກະມາຢູ່ພີ້ແຫຼະ ມານອນຢູ່ພີ້ ບ່ອນພັກຢູ່ພີ້ ແຕ່ວ່າກິນຢູ່ ແຕ່ງຢູ່ຄົວກິນນຳພໍ່ນຳແມ່ຄືເກົ່າ. ແຕ່ງຢູ່ຄົວກິນແຊບໆ ຍາມແລງ ເກືອເປັດເກືອໄກ່ ບ້ານເຈົ້າເນາະ ລ້ຽງຫຼານ. ອໍ ໜ້າບ້ານເຂົາເຈົ້າກໍສະອາດງາມນີ້ເດ້. ໜ້າທີ່ລູກສະໃພ້ນີ້ ເອົາຟືນມາເຕັມ. ຈະໂດຍແຫຼະ ຮະ ຈາລະແວໂຕເອີຍ ຈາບັງເນາະ. ໂອ້ ມາໂທແຫ່ ເປັນມາໂທແຫ່ແລ້ວນີ້. ຈະເອີ້ນຫຍັງອັນນີ້? ແຕ ແຕ ມັກໂທແຫ່ ຜູ້ເປອູ່ເຂົາເຈົ້ານະ ອູ່ເອົາລູກຄັກ ເອົາເປົາເລີຍ. ຢູ່ພີ້ຈະແຕ່ງຢູ່ຄົວກິນຢູ່ເຮືອນເບິ່ງນີ້. ເປັດໄກ່ເຂົາເຈົ້ານີ້ມີຕາຍພາກ ມີຕາຍຫາແຖວນີ້ ມີເກີດພະຍາດ. ໄດ ເດ້ ໜ້າທີ່ລູກໃພ້ ຄວັນກຸມຄວັນເກີຢູ່ພຸ້ນແຫຼະ ເພິ່ນກຳລັງເຮັດກິນຢູ່ນະ. ຕາຈາ ລະແວໂຕນັ້ນ ລະແວບັງບໍ່? ອໍ ລະແວບັງ ຄືແກງໜໍ່ໄມ້. ມື້ນີ້ເຮົາມາແວະຢ້ຽມຢາມຖາມຂ່າວຜູ້ສາວຜູ້ໜຶ່ງນະ ທີ່ຂ້ອຍມາຖ່າຍຕັ້ງແຕ່ຊ່ວງໜ້າຝົນ ແຕ່ຕົ້ນຝົນນະ. ອັນນີ້ກໍເປັນປາຍຝົນ ເປັນຮອດອັນທ້າຍປີແລ້ວນະ ກັບມາເທື່ອໜຶ່ງ. ໜອງໂຊກທຸກຄົນ ບ້ານລະເຕີງ ເມືອງເຊໂປນ ແຂວງສະຫວັນນະເຂດ. ນີ້ມາມື້ນັ້ນເຈີເພິ່ນຢູ່ນີ້ແລ້ວ ເພິ່ນອາຍອາຍໄດ໋. ເຮືອນເພິ່ນຈະມີສອງຫຼັງເດີ ອັນນີ້ກໍແມ່ນ ອັນນີ້ກໍແມ່ນ. ນີ້ເພິ່ນຈະຢູ່ເບື້ອງນີ້. ເຮັດຫຍັງກິນໂຊກ? ລະແວພີ້ເລີນີ້ ເຈົ້າເອີ້ນຫຍັງນີ້? ກະໂຊ ກະໂຊ. ເຈົ້າຕາຈານີ້ບໍ່? ຄືເວົ້ານີ້ແຮະ ແມ່ເຈົ້າ. ໂອ້ ມາວັນນີ້ເພິ່ນເລີຍເພິ່ນງາມກວ່າເກົ່າ. ຊື່ອະໄລກໍ? ສາວໂຊກ ສາວໂຊກ. ໂຊກໂຊກຊິງຊິງ. ອະລ່ອຍຢູ່ເນາະ. ມອມເຈີໂຄຍໂດຍ. ອໍ ເຮັດຫຍັງຕໍ່ ເກືອໄກ່ ຍັງບໍ່ທັນໄດ້ເກືອໄກ່. ຢູ່ເຮືອນເອົານ້ອງບໍ່? ນີ້ແຫຼະອາຫານເຂົາໄດ໋. ກະໂຊເຈົ້າເອີ້ນເນາະ. ອັນນີ້ເຈົ້າເອີ້ນໂຫໄປເລີຍ. ໃສ່ຫົວອີໝູ ຫົວອີໝູ. ບ້ານເຮົາເອີ້ນຫົວອີໝູ ບ້ານອ້າຍເອີ້ນ ອີໝູນີ້ແກງໃສ່ຂຽດ. ອີໝູ ຕານະຈານໃນຄໍບໍ່? ໂອ້ ອາຫານເອົາມາແຕ່ປ່ານີ້ເນາະ. ໂອ້ ກິນຂີ້ດິນມັນ. ໃຜເປັນຄົນ ເຈົ້າບໍ່? ເບິ່ງໃນຕົກຊານເດ້. ເຈົ້າບໍ່ໄປເອົານີ້ ປິເຫະ. ແມ່ ແມ່ລາວ. ປິເຫະລະແມ່ນແມ່ຂ້ອຍ. ໂອ້ ກຳລັງດັງໄຟເຮັດກິນບໍ່? ເອົາ ຊິເລີຍວ່າ ແລະໄປປິເຫະຕະ ເຫະປະໜູ. ອໍ ກາງຄືນທີ່ໄປນອນ ນອນຢູ່ນີ້ບໍ່ ຫຼືນອນນຳສາວອຽດ? ສາວອຽດ ນອນຢູ່ເຮືອນສາວອຽດ ນອນເຮືອນໝູເນາະ. ສອງສາວອ້າຍເຫັນເຕັ້ນລົງຕິກຕັອກຕະຫຼອດ. ຕິກຕັອກ ຕິກຕັອກ ອ້າຍເຫັນເດ້. ເປັນເນາະ ລາວເຕັ້ນເນາະ. ສາວໂຊກ. ລືມອາຍຸແລ້ວ ຈັກປີເກາະ? 15 ປີ 15 ສ່ຳ 18 ວ່າຮຸ່ນລາວນີ້ສ່ຳ 18 ປີ. 15 ປີແລ້ວນີ້. ໂອ້ ບໍ່ໄດ້ໂອ້ ໃຫຍ່ໄວເນາະ. ອຸດົມສົມບູນ ລາວບໍ່ເຈັບບໍ່ໄຂ້ ລາວໃຫຍ່ໄວ. ຢອກຜູ້ບ່າວແລ້ວບໍ່ດຽວນີ້? ຮະ ຢອກແລ້ວເນາະ. ມີແຕ່ຜູ້ບ່າວມາຢອກຕິ? ບໍ່ມີ ມີຢູ່ລາວ. ລາວຄ່ອຍໆເວົ້າ. ຫາກິນຫຍັງແຕ່ລະມື້ ແຕ່ລະມື້? ຫານີ້ ໄປຫາປາຢູ່ໃສບ້ານເຈົ້າ? ໃກ້ບໍ່ຫ້ວຍ? ຫ້ວຍອັນນັ້ນບໍ່? ຫ້ວຍທາງໄປບ້ານນັ້ນພີ້ລະ ບ້ານແຕກ. ອັນນີ້ບ້ານແກລ້ງຫຼືບ້ານແຕກອັນນີ້? ຮະ ບ້ານແກລ້ງເນາະ. ອໍ ບ້ານແກລ້ງ ບ້ານແກລ້ງ ບ້ານແກລ້ງເຂົາເອີ້ນວ່າບ້ານລະເຕືອງສອງ. ບ້ານລະເຕືອງສອງ ເຕືອງໜຶ່ງຢູ່ພຸ້ນ ເຕືອງໜຶ່ງ ເຕືອງສອງ. ມາມື້ນີ້ໄປແຮງ ມາມື້ນີ້ໄປແຮງງາມ ມາມື້ນີ້ນະ ໄປລອຍຢູ່ເນາະ ໄປລອຍຢູ່. ສາວໂຊກອາຍຸ 15 ປີ ຢູ່ນີ້ເນາະ. ຄັນເຈົ້າບໍ່ເວົ້າກໍບໍ່ຮູ້ຈະໄດ້ເຮືອນລາວຢູ່ນີ້. ມາມື້ນັ້ນເພິ່ນອາຍໆ. ໂອ້ ລາວອາຍຢູ່. ເຈີເພິ່ນຢູ່ພຸ້ນລະ ຢູ່ຫ້ອງພຸ້ນລະເນາະ. ແມ່ນບໍ່? ອາຍມາ ດຽວນີ້ກໍຍັງອາຍຢູ່ບໍ່? ບໍ່ອາຍບໍ່ເດ້. ຂາຍເບິດແລ້ວບໍ່ໜໍ່ໄມ້ມື້ນັ້ນ? ແຍະເຈະນີ້ມາບັງ. ໂອ້ຍ ມາມື້ນັ້ນລາວຕົ້ມໜໍ່ໄມ້ຂາຍເດ້. ໂອ້ ເຮັດໜໍ່ໄມ້ແຫ້ງ. ແຕ່ຊ່ວງໜໍ່ໄມ້ຍັງຫຼາຍ. ມາມື້ນີ້ລາວຂາຍ ບໍ່ໄດ້ເອົາໄວ້ກິນບໍ່? ແຕ່ເພິ່ນເດາະຈ້າໜຶ່ງ ເຈະແຍະເລີຍ ເຈະແຍະ ເຈະແຍະລະຄືຂາຍເບິດເລີຍ ຂາຍໝົດເນາະ. ເຈະແຍະໄປແລ້ວ. ຂາຍມາຊື້ເຂົ້າສານນຳເນາະ. ໂອ້ ເຂົ້າບໍ່ກຸ້ມກິນ. ໃສ່ຈັກຊອບປີນີ້ເຂົ້າ? 200 ເບິດຊິເບຊະດອ. ມັນລະອາຍໄດ້ຕົວະ ກະສຽດບໍ່? ລາວລະອາຍ ລາວລະອາຍເດີທຸກຄົນ. ເຮົາມີລົບກວນນ້ອງເພິ່ນຫຼາຍນະ. ເພິ່ນກຳລັງເຮັດຢູ່ເຮັດກິນຢູ່. ນ້ອງໂຊກຫຼາຍຄົນກໍໜ້າຈະເຄີຍເຫັນແລ້ວລະ ເພາະວ່າຂ້ອຍມາຖ່າຍຕອນນັ້ນ ນ້ອງເພິ່ນແຮງອາຍກວ່ານີ້. ຕອນນັ້ນເພິ່ນຍັງຕົ້ມໜໍ່ໄມ້ກັບພໍ່ເພິ່ນ ຫາໜໍ່ໄມ້ມາແຕ່ປ່າດົງ ແລ້ວກໍຕົ້ມ ແລ້ວກໍເຮັດແຫ້ງນະ. ຕອນນີ້ເພິ່ນຂາຍເບິດແລ້ວ ຂາຍໝົດແລ້ວໜໍ່ໄມ້ນະ. ເຮັດແຫ້ງແລ້ວກໍຂາຍອອກໃຫ້ຫວຽດນາມ. ໄດ້ເທົ່າໃດຂາຍໜໍ່ໄມ້? 400,000 400,000. ອໍ ຂາຍເອົາໃຫ້ພໍ່ເອົາໄວ້ບໍ່ ຫຼືເຈົ້າເອົາໄວ້ເອງ? ພໍ່ເອົາໄວ້ເນາະ. ມີຜູ້ມາລົມແລ້ວບໍ່ນີ້? ບໍ່ມີ ບໍ່ມີເລີຍ. ໂອ້ ຂີ້ຕົວະອ້າຍບໍ່ຈັກ? ບໍ່ ບໍ່ຂີ້ຕົວະ. ເດ້ ຫຼັງຄາໂຕນີ້ກໍເປັນຫຼັງຄາທີສອງນະ ເປັນເຮືອນແບບທີ່ເຂົາເຈົ້າແຍກຄອບຄົວໃໝ່ທຸກຄົນນະ. ເປັນເຮືອນຂອງອ້າຍສາວໂຊກເອງນະ. ແຕ່ງງານປຶບ ເຂົາເຈົ້າຈະ ລູກໃພ້ກັບລູກຊາຍຊິມານອນຢູ່ພີ້ແຫຼະນະ ເພື່ອຄວາມເປັນສ່ວນໂຕທຸກຄົນເລີຍ. ຖ້າວ່າລູກສາວນີ້ກໍຈະໄປນອນນຳສາວອຽດພຸ້ນ ເຮືອນພໍ່ບ້ານພຸ້ນ ສາວໂຊກ. ອັນນີ້ຄືເຮືອນພໍ່ເຮືອນແມ່ ເຮືອນສາວໂຊກເອງ. ພໍ່ແມ່ເພິ່ນຈະນອນຢູ່ເຮືອນຫຼັງນີ້ ແຕ່ງຢູ່ຄົວກິນຢູ່ເຮືອນຫຼັງນັ້ນນະ. ສານຕັ້ງຢູ່ກາງເຄິ່ງໄດ໋. ອັນນີ້ຄືວັດທະນະທຳຂອງພີ່ນ້ອງເຜົ່າບຣູເຮົາເດີ ຈະແຕກຕ່າງກັນທຸກຄົນ. ລູກຊາຍແຕ່ງງານມັກມາຢູ່ພີ້ແລ້ວ ລູກເຜີນະ ຜູ້ແລຈົນເທົ່າມີເງິນມີຄຳ ເຂົາເຈົ້າຈະເຮັດເຮືອນ ຈະຄ່ອຍອັບເດດເຮືອນຫຼັງໃໝ່ ຈະເຮັດເຮືອນໃຫຍ່ອີກກວ່ານີ້. ລູກສາວໄປທາງເລີ ປະເຕະແຫຼະ. ເອົາ ອັນນີ້ຄືເຮືອນນ້ອງອຽດເພິ່ນ ລະແວດອໃນຈະຈາ. ອໍ ເປັນຈັ່ງໃດ ເຈົ້າເຈັບດີແລ້ວ? ບໍ່ດີກໍແນວນັ້ນແຫຼະ. ອໍ ຊ່ຳນີ້ ພໍໄປພໍມາຢູ່. ເອີ. ຫາເຮີ້ຍ ດີຄັກບໍ່ດີເນາະ. ຍັງອ່ອນໆແອດໆໃນກະຕົນກະໂຕ. ຄືແມ່ນ້ອງອຽດເພິ່ນ ລູກສາວເພິ່ນໄມ່ຢູ່ມື້ນີ້ ລະແວ່ເພິ່ນເລີຍເດ້ນີ້. ຂໍອະນຸຍາດເບິ່ງເດີ. ເບິ່ງ ເບິ່ງ ເບິ່ງ. ໂອ້ ເຫັດເຂັມ ເຈ້ຍ ກັບໄກ່ບໍ່? ບໍ່ ແຊງອາລິກ. ອໍ ແຊງອາລິກຄືມັນໝູ. ໂອ້ ພໍ່ບ້ານເພິ່ນໄປໂລມມື້ນີ້ເນາະ. ເຂົາເຈົ້າມີໂລມບ້ານ ເຂົາເຈົ້າຈະໄປໂລມຢູ່ສູນການຮຽນຮູ້ຊຸມຊົນທຸກຄົນ. ເຫັນໄດ໋ ອໍ ເຂົາເຈົ້າຫຼິ້ນກິລາຢູ່ນີ້. ໂອ້ ຄັກເນາະ ຄັກເນາະ ເດີນກະຕໍ່ເນາະ. ກິລາພື້ນບ້ານ. ອໍ ໂຕ ອຸ້ມລູກອຸ້ມເຕົ້າມາແຊວໆມາ. ຢູ່ແຕ່ລວມນະເນາະ. ເອົາ ຈັ່ງຊີ້ແຫຼະ ມີເວະມີງານ ເຂົາເຈົ້າຈະມີໄປໂລມກັນຢູ່ທີ່ສູນຊຸມຊົນພຸ້ນລະ ເວະບ້ານການເມືອງ. ພໍ່ບ້ານເພິ່ນເອົາໂລໂປຂາວໄປ. ອັນນີ້ຄືພາບບັນຍາກາດຢູ່ທີ່ບ້ານ ເຂົາເອີ້ນວ່າບ້ານແກຣງນະ ເປັນພາສາທ້ອງຖິ່ນ. ບ້ານເຮົາເອີ້ນບ້ານລະເຕີງສອງຫັ້ນລະ ຈະມີສອງຄຸ້ມດອກ. ຟາກເບື້ອງສາວມອມຢູ່ນີ້ກໍເປັນບ້ານລະເຕີງອີກບ້ານໜຶ່ງ ແລະ ບ້ານນີ້ພໍ່ບ້ານຈະຢູ່ພີ້ ກັບບ່ອນເຂົາເຈົ້າເຕົ້າໂລມ ບ່ອນຝຶກອົບຮົມ ແມ່ນສູນການສຶກສານອກໂຮງຮຽນຢູ່ພີ້ແຫຼະນະ. ສືບທອດມາຕໍ່ເນື່ອງມາຕັ້ງແຕ່ພຸ້ນແຫຼະ ໂຄງການ DV ມາເລີ່ມເຮີ ມາເຮັດຢູ່ນີ້ ໂຄງການ DV ໂຄງການໄປສັງບຸກ່ອນໆໃຫ້ ເຮັດໃຫ້ຊາວບ້ານບ້ານລະເຕີງເຮົານີ້ກໍມີການຝຶກອົບຮົມຝີມືແຮງງານທຸກຄົນເດ້. ເຮັດໃຫ້ແມ່ຍິງນີ້ກະຕັດຫຍິບເປັນ ສານໂຫດເປັນ ແລ້ວກະສານຕິບເຂົ້າກໍເປັນໄດ້ ຫຼາຍໆສິ່ງຫຼາຍໆຢ່າງທຸກຄົນ ທີ່ເຂົາເຈົ້າມາຝຶກວິຊາຊີບຂັ້ນພື້ນຖານໃຫ້ຊາວບ້ານ. ຜູ້ຊາຍເຂົາເຈົ້າກໍເຮັດໄມ້ຝອຍປະມານນີ້ນະ. ເປັນບ້ານໜຶ່ງທີ່ມີຄວາມເຂັ້ມແຂງທາງດ້ານອົງການຈັດຕັ້ງຂັ້ນບ້ານທຸກຄົນເດ້ນະ. ບ້ານມີຄວາມສາມັກຄີກັນດີ ຄືເຮົາເຫັນແຫຼະ. ພໍ່ບ້ານເພິ່ນຈະມາເອີ້ນຊາວບ້ານມາໂລມກັນຢູ່ນີ້. ເອົາ ມາມື້ນີ້ແວະເບິ່ງນ້ອງໂຊກ ຢູ່ເຮືອນຄືກັນມື້ນີ້ ເພາະວ່າຊ່ວງລະດູການນີ້ກໍຄືລະດູການທີ່ວ່າພັກຜ່ອນແຫຼະ ຫູດເຂົ້າໄຮ່ແລ້ວແລ້ວ ແລ້ວຕອນນີ້ເຂົາເຈົ້າກໍຫູດ ຫຼົກມັນຕົ້ນຂາຍປະມານນີ້ ແຕ່ວ່າຊ່ວງນີ້ຍັງພັກຜ່ອນຢູ່ ຊ່ວງໜ້າໜາວທຸກຄົນເອີຍ. ເອົາ ສຳລັບວິດີໂອນີ້ກໍມີພຽງຫຼາຍທຸກຄົນເອີຍ ເອົາວິຖີຊີວິດຂອງພີ່ນ້ອງຊົນເຜົ່າບຣູ ທີ່ຕັ້ງຖິ່ນຖານພູມລຳເນົາຢູ່ຕາມເຂດພູດອຍຂອງເມືອງເຊໂປນ ມາຝາກໃຫ້ພໍ່ແມ່ພີ່ນ້ອງເຮົາຮັບຊົມຢູ່ທາງບ້ານ. ຜູ້ບາງຄົນກໍໜີແຕ່ບ້ານໄປຫາເງິນຫາຄຳຢູ່ຕ່າງຖິ່ນຕ່າງແດນ ຢູ່ໃນເມືອງ ຢູ່ນະຄອນຫຼວງກໍຕາມນະ. ຖ້າຜູ້ໃດມັກຮັກໃນວິດີໂອນີ້ກໍຢ່າລືມເຮົາມາກົດຕິດຕາມ ກົດໄລ ກົດແຊ ເພື່ອມີໃຫ້ພາດຄລິບໃໝ່ໆ ວິດີໂອໃໝ່ໆ ທຸກຄົນເອີຍ. ສາລະນະຄະດີທີ່ແປກໆ ເອົາມາຝາກພໍ່ແມ່ພີ່ນ້ອງເຮົາເປັນປະຈຳ. ວັນນີ້ບ່າວສີຫອມຊິພາບ່າວລຳເງິນພຸ້ນແຫຼະ ເດີນທາງມຸ່ງໜ້າເຂົ້າສູ່ພຸ້ນແຫຼະ ຄ່ຳຊິໄດ້ນອນຫັ້ນ. ຕອນນີ້ກໍເວລາກໍ 6 ໂມງ 30 ນາທີແລ້ວທຸກຄົນເອີຍ ຄືຊິຮອດ 5 ໂມງແລງແລ້ວ. ເອົາ ມັນຄ່ຳມັນມືດ ເດີນທາງກ່ອນທຸກຄົນ. ໂຊກດີລ່ຳລວຍເບິດທຸກຄົນເດີ.